ຖາມຂໍ້ 4 ຈົ່ງຂີດລາຍເສັ້ນຜ່າກາງຂອງດວງຈັນ. ຮູ້ວ່າເຮົາເບິ່ງມັນດ້ວຍມຸມອານຟາເທົ່າກັບ 0.50 ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍໂລກ ແລະ ດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. 4 ຈາກບົດຮຽນເຮົາສາມາດແຕ້ມຮູບໄດ້ດັ່ງນີ້. ອັນນີ້ແມ່ນຕາຂອງຄົນເຮົາ, ອັນນີ້ແມ່ນດວງຈັນ. ເມື່ອຕາຂອງຄົນເຮົາແນມເບິ່ງດວງຈັນດ້ວຍມຸມອານຟາເທົ່າກັບ 0.50 ອົງສາ ຫຼື 1 ສ່ວນ 2 ອົງສາ ຈະມີທິດທາງຂອງແສງສ່ອງໃສ່ຕາຂອງຄົນເຮົາ. ສິ່ງທີ່ເພິ່ນໃຫ້ມາແມ່ນ ຕົວ O ຫານ A ນີ້ແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ເພິ່ນໃຫ້ຊອກຫາ A ຫາ B ນີ້ຈະເທົ່າກັບເທົ່າໃດ? ແມ່ນເສັ້ນຜ່າໃຈກາງນີ້ເນາະ. ຈາກຮູບສາມແຈຂ້າງເທິງນີ້ ເຮົາສາມາດເອົາລົງມາແຕ້ມໃນນີ້ເພື່ອສະດວກໃນການຄິດໄລ່ ຄືມີຂ້າງຂອງໂກສອານຟາແມ່ນ ໂກສອານຟາແມ່ນຂ້າງຕິດແປະຂອງມຸມອານຟາ, ຊິນອານຟາແມ່ນຂ້າງກົງໜ້າຂອງມຸມອານຟາ. ຈາກການພົວພັນຂອງຮູບສາມແຈ ເຮົາຈະໄດ້ຕາງອານຟາເທົ່າຊິນອານຟາສ່ວນໂກສອານຟາ, ຕາງອານຟາຈະເທົ່າກັບ AB ສ່ວນ AO. ເຮົາຈະຖອນເອົາ AB, AB ຈະເທົ່າກັບຕາງອານຟາຄູນ OA ເທົ່າກັບຕາງ 1 ສ່ວນ 2 ຄູນ 38 ຄູນ 10 ກຳລັງລົບ ກຳລັງ 4 ເນາະ. ເມື່ອຕາງອານຟາ 1 ສ່ວນ 2 ນີ້ແມ່ນເທົ່າກັບ 0.0087, AB ຈະເທົ່າກັບ 0.0087 ຄູນ 38 ຄູນ 10 ກຳລັງ 4 ຈະເທົ່າກັບ 87 ຄູນ 10 ກຳລັງລົບ 4 ຄູນໃຫ້ 38 ຄູນ 10 ກຳລັງ 4. 10 ກຳລັງລົບ 4 ກັບ 10 ກຳລັງ 4 ສາມາດຂັດກັນອອກໄດ້. AB ຈະເທົ່າກັບ 3306 ກິໂລແມັດ.